ໃນຕອນເຊົ້າວັນທີ 23 ມິຖຸນາ 2025 ທີ່ຫໍປະຊຸມແຫ່ງຊາດ ໄດ້ຈັດພິທີປະກາດການຈັດຕັ້ງຫ້ອງວ່າການສຳນັກງານນາຍົກລັດຖະມົນຕີ ພາຍຫຼັງໂຮມວຽກງານຈຳນວນໜຶ່ງຂອງກະຊວງພາຍໃນມາຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ, ໂດຍໃຫ້ກຽດເຂົ້າຮ່ວມເປັນປະທານ ແລະ ໂອ້ລົມໃຫ້ທິດຊີ້ນຳຂອງສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ບັນດາສະຫາຍກຳມະການສູນກາງພັກ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ສະຫາຍ ນາງ ລີວົງ ລາວລີ ກຳມະການສຳຮອງສູນກາງພັກ, ຮອງລັດຖະມົນຕີ, ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນສູນກາງ, ພ້ອມດ້ວຍບັນດາສະຫາຍຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຄະນະໜ່ວຍພັກຮາກຖານ, ພະນັກງານ, ລັດຖະກອນ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ລີວົງ ລາວລີ ຮອງລັດຖະມົນຕີ ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນສູນກາງ ໄດ້ຂຶ້ນຜ່ານແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 215 ລົງວັນທີ 13 ມິຖຸນາ 2025 ວ່າດ້ວຍການຮັບຮອງກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ເຊິ່ງປະກອບມີ 10 ກົມ ແລະ ໜຶ່ງຫົວໜ່ວຍວິຊາການ ຄື ກົມເລຂາ, ກົມຄົ້ນຄວ້າສັງລວມ, ກົມຈັດຕັ້ງ ແລະ ພະນັກງານ, ກົມກວດກາ, ກົມນິຕິກຳ, ກົມບໍລິຫານພິທີການ ແລະ ການເງິນ, ກົມປະຊາສຳພັນ, ກົມແຜນທີ່ແຫ່ງຊາດ, ກົມເອກະສານແຫ່ງຊາດ, ກົມວຽກງານຊົນເຜົ່າ ແລະ ສາສະໜາ ແລະ ຫໍປະຊຸມແຫ່ງຊາດ ຄືຫົວໜ່ວຍວິຊາການລະດັບ 2. ສ່ວນດ້ານບຸກຄະລາກອນໄດ້ຮັບຮອງ ຄື ທ່ານ ໂຈມ ຄາທຸມພົມ ເປັນຫົວໜ້າກົມເລຂາ, ທ່ານ ຊາຍຄຳ ພຸດທະວົງ ເປັນຫົວໜ້າກົມຄົ້ນຄວ້າສັງລວມ, ທ່ານນາງ ສຸລິກັນ ພົມມະຈັນ ເປັນຫົວໜ້າກົມຈັດຕັ້ງ ແລະ ພະນັກງານ, ທ່ານ ວິແກ້ວ ບຸບຜາວັນ ເປັນຫົວໜ້າກົມກວດກາ, ທ່ານນາງ ວິລະສະຕີ ສົມບູນຂັນ ເປັນຫົວໜ້າກົມບໍລິຫານພິທີການ ແລະ ການເງິນ, ທ່ານ ຄົມສັນ ໄຊຍະສານ ເປັນຫົວໜ້າກົມປະຊາສຳພັນ, ທ່ານນາງ ອຳມາລາ ແກ້ວໜູຈັນ ເປັນຫົວໜ້າກົມແຜນທີ່ແຫ່ງຊາດ, ທ່ານ ບຸນຍົງ ສີສຸພັນ ເປັນຫົວໜ້າກົມເອກະສານແຫ່ງຊາດ, ທ່ານ ນິມມະວົງ ອິນທະວົງ ເປັນຫົວໜ້າກົມວຽກງານຊົນເຜົ່າ ແລະ ສາສະໜາ. ຫຼັງຈາກນັ້ນ ທ່ານ ວິແກ້ວ ບຸບຜາວັນ ເປັນຫົວໜ້າກົມກວດກາ ຄະນະປັບປຸງກົງຈັກການຈັດຕັ້ງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ກໍໄດ້ຜ່ານບັນດາຂໍ້ຕົກລົງແຕ່ງຕັ້ງ ແລະ ສັບຊ້ອນບຸກຄະລາກອນ ຄືແຕ່ງຕັ້ງທ່ານ ປາດຖະໜາ ສຸກອາລຸນ ເປັນຮັກສາການຫົວໜ້າກົມນິຕິກຳ, ແຕ່ງຕັ້ງທ່ານ ສົມຄວນ ມາສຸວັນ ເປັນຫົວໜ້າຫໍປະຊຸມແຫ່ງຊາດ, ແຕ່ງຕັ້ງເລຂານຸການປະຈຳກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີ ໜຶ່ງທ່ານ, ສັບຊ້ອນຮອງຫົວໜ້າກົມ ແປດທ່ານ, ຍິງສອງທ່ານ ແລະ ແຕ່ງຕັ້ງຜູ້ຊ່ວຍວຽກເລຂານຸການປະຈຳກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີ ໜຶ່ງທ່ານ.